ກ້ອງ ໂອເຄ ນັ້ນແຫຼະ. ສະບາຍດີ ມື້ນີ້ຈະມາແນະນຳເລື່ອງແຜນການຕະຫຼາດຂອງແຮັບປີ້ວັນເນາະ ໃຫ້ກັບຄົນທີ່ຍັງບໍ່ເຂົ້າໃຈ ໄດ້ສຶກສາ ໄດ້ຮຽນຮູ້ ແລ້ວກະນຳໄປບອກຄົນໃໝ່ເນາະ. ເຊິ່ງແຮັບປີ້ວັນ ຫຼືວ່າບໍລິສັດ PP Global Hub ເນາະ Global Hub 99 ອັນນີ້ຄືເຮົາຈະມາແນະນຳເລື່ອງແຜນການຕະຫຼາດໃຫ້ກັບທຸກຄົນເນາະ ເພື່ອນຳໄປໃຊ້ ແລະ ນຳໄປບອກຄົນໃໝ່. ຄືການທີ່ເຮົາຈະເລີ່ມຕົ້ນເຮັດທຸລະກິດຂອງບໍລິສັດ PP Global Hub 99 ເນາະ ກໍຄືສະໝຸນໄພແຮັບປີ້ວັນ. ເຮົາຈະເລີ່ມຕົ້ນທຸລະກິດແບບໃດ? ທຸລະກິດແຮັບປີ້ວັນຈະເປັນທຸລະກິດເຄືອຂ່າຍເນາະ ແບບໄບນາຣີ. ໄບນາຣີຄືຈັ່ງໃດ? ໄບນາຣີຈະເປັນທຸລະກິດທີ່ມີສອງຂາ ກໍຄືມີຂາຊ້າຍກັບຂວານັ້ນເອງເນາະ. ເພາະວ່າທີ່ເຮົາ ຫຼາຍຄົນຮູ້ວ່າເລື່ອງທຸລະກິດເຄືອຂ່າຍ ມັນຈະມີຫຼັກໆຢູ່ສອງປະເພດ ກໍຄືປະເພດທຳອິດ ປະເພດທີໜຶ່ງ ເຂົາເອີ້ນວ່າດາວລ້ອມເດືອນເນາະ. ເຂົ້າໃຈຄຳວ່າດາວລ້ອມເດືອນ? ດາວລ້ອມເດືອນກໍຄື ສົມມຸດວ່າຕົວເຮົາມາສະໝັກແລ້ວ ກໍເຂົາເຈົ້າຈະໃຫ້ເຈົ້າໄປແນະນຳລອບຕົວເຈົ້າ ຫຼືວ່າໄປແນະນຳເຈນໜຶ່ງມາເລື້ອຍໆ ແນະນຳເລື້ອຍໆ ເຂົາເອີ້ນວ່າຮູບແບບທີໜຶ່ງ ເຂົາເອີ້ນວ່າຮູບແບບດາວລ້ອມເດືອນ ຫຼືວ່າຮູບແບບດັ້ງເດີມຂອງທຸລະກິດເຄືອຂ່າຍເນາະ. ກໍຄືອັນຂໍ້ທີໜຶ່ງນີ້ມັນດີແນວໃດ ມັນເສຍແນວໃດ? ກໍຄືເນາະ ຂໍ້ດີກໍສາມາດແບບໄດ້ແມັດຊິງຫຼາຍ ແລ້ວກໍມີລາຍໄດ້ອີກຫຼາຍຊ່ອງທາງ. ແຕ່ຂໍ້ເສຍຂອງດາວລ້ອມເດືອນມັນຈະມີຄື ຖ້າສົມມຸດວ່າເຈົ້າແນະນຳຄົນທີ່ເປັນ A ມາ ຄົນນີ້ນະ ເຈົ້າແນະນຳມາປຶບ ແລ້ວເຈົ້າຕ້ອງແນະນຳຄົນທີສອງ ຄົນທີສາມ ຄົນທີສີ່ອີກ ເພື່ອເຈົ້າຈະໄດ້ເງິນ. ໃນເມື່ອເຈົ້າແນະນຳຄົນທີໜຶ່ງມາປຶບ ແລ້ວເຈົ້າໄປສ້າງຄົນທີສອງອີກ ກ່ອນທີ່ເຈົ້າຈະໄດ້ຄົນທີສອງມາ ເຈົ້າບໍ່ມີເວລາດູແລຄົນທີໜຶ່ງເນາະ ກໍຈະເຮັດໃຫ້ຄົນທີໜຶ່ງນີ້ມັນຈະຫາຍຈາກທຸລະກິດ ຫຼືວ່າມັນໄປບໍ່ລອດນັ້ນເອງ. ຖ້າເຈົ້າຫາຄົນທີສອງມາແລ້ວ ແລ້ວເຈົ້າໄປຫາຄົນທີສາມອີກ ເຈົ້າກໍບໍ່ມີເວລາດູແລຄົນທີສອງ ເຮັດໃຫ້ຄົນທີໜຶ່ງກັບຄົນທີສອງຫາຍໄປ ແລ້ວເຈົ້າກໍຈະໄດ້ເຮັດວຽກກັບຄົນທີສາມ ມັນຈະຍາກແບບນີ້ເນາະ. ແລ້ວກໍມາເບິ່ງທຸລະກິດຂອງໄບນາຣີ. ໄບນາຣີກໍຄືມີຢູ່ສອງຂາ ມີແຄ່ຊ້າຍກັບຂວາ. ໜ້າທີ່ຫຼັກໆຂອງເຮົາກໍຄືເຮັດວຽກໃຫ້ຂ້າງຊ້າຍກັບຂ້າງຂວາເຮົາເກີດຜົນລັບເນາະ ກໍຄືໃຫ້ເຂົາເຈົ້າເກີດລາຍໄດ້ເນາະ. ຖາມວ່າແບບໄບນາຣີນີ້ເຮັດຂາດຽວໄດ້ເງິນບໍ່? ໄດ້ເນາະ. ກໍຄືຖ້າເຈົ້າເຮັດຂາດຽວ ໂຕຂາດຽວກໍໄດ້ເງິນຄືກັນ. ສົມມຸດວ່າທຸກຄົນມີສອງຂາ ແຕ່ວ່າຂານີ້ເຮົາບໍ່ສາມາດສ້າງໄດ້ເລີຍ. ເຮົາອາດຈະສ້າງລູກທີມຄົນແລກມາປຶບ ແລ້ວລູກທີມຂອງເຮົາຄົນນີ້ມັນເຮັດວຽກໄດ້ ມັນເຮັດວຽກເກັ່ງເລີຍ ມັນຈະສົ່ງຜົນໃຫ້ເຮົາໄດ້ອີ່ຫຍັງ? ກໍຄື ຖ້າມັນໂຕຂ້າງດຽວເນາະ ເຮົາຈະສາມາດໄດ້ແມັດຊິງ ໄດ້ແມັດຊິງ ກໍຄືເຂົາເອີ້ນວ່າຄ່າລິຂະສິດສອນງານ ໄດ້ 10% ຈາກຄົນທີ່ເຮົາແນະນຳມາ ກໍຄືເຈນໜຶ່ງເນາະ. ຖ້າສົມມຸດວ່າເຈນໜຶ່ງເຮົາໄດ້ລາຍໄດ້ເດືອນລະ 100,000 ບາດ 100,000 ບາດເນາະ ເຮົາກໍຈະໄດ້ຢູ່ 10,000 ບາດ. ແລ້ວຖ້າເຈນໜຶ່ງເດ ເຈນໜຶ່ງມັນກໍຕ້ອງມີເຈນສອງແມ່ນບໍ່? ມັນກໍຕ້ອງມີເຈນໜຶ່ງຂອງມັນ ກໍຄືເປັນເຈນສອງຂອງເຮົາ ແລ້ວເຮົາຈະໄດ້ເຈນສອງອີກ 5% ເຈນສາມອີກ 5%. ອັນນີ້ຄືທຸລະກິດຂອງແຮັບປີ້ເນາະ. ສົມມຸດວ່າເຈົ້າມີເຈນໜຶ່ງປຶບ ເຈົ້າໄດ້ຈາກເຈນໜຶ່ງ 10% ແລ້ວເຈນໜຶ່ງເຈົ້າໄປມີເຈນໜຶ່ງອີກ ກາຍເປັນເຈນສອງຂອງເຮົາແມ່ນບໍ່? ເຈນໜຶ່ງແນະນຳກາຍເປັນເຈນສອງຂອງເຮົາ ແລ້ວຖ້າເຈນສອງຂອງເຮົາເກີດລາຍໄດ້ ເຮົາຈະໄດ້ຄ່າສອນງານ ຫຼືຄ່າລິຂະສິດ 5% ຈາກເຈນສອງ ແລ້ວກໍ 5% ຈາກເຈນສາມ ແລະອີກອັນໜຶ່ງກໍຄືໄດ້ອີກ 5% ຈາກເຈນສີ່ເນາະ. ມັນຈະຈ່າຍຄ່າແມັດຊິງໃຫ້ກັບສີ່ຊັ້ນເລິກ ກໍຄືເຮົາສາມາດໄດ້ຮອດເຈນສີ່ ກໍຄືໄດ້ຊັ້ນລະ ຊັ້ນທີສອງ ທີສາມ ທີສີ່ ກໍຄືໄດ້ຊັ້ນລະ 5% ເນາະ. ກໍເຮົາມາໄລ່ເບິ່ງ ຖ້າເຈນໜຶ່ງເຮົາມີໜຶ່ງຄົນ ເຈນສອງເຮົາກໍອາດຈະມີສອງຄົນ ເຈນສາມເດ ເຈນສາມກໍເປັນຢູ່ສີ່ຄົນ ສີ່ຄົນ ເຈນສີ່ເດ ເຈນສີ່ກໍອາດຈະເປັນຈັກຄົນ? ໜຶ່ງ ສອງ ສາມ ສີ່ ຫົກ ແປດຄົນ ເນາະ. ໝາຍຄວາມວ່າ ຖ້າເຮົາໂຕຄັ້ງດຽວ ເຮົາກໍສາມາດໄດ້ເງິນຈາກພວກນີ້ ໄດ້ເງິນຈາກພວກນີ້ ກໍຄືທັງໝົດ 14 ຄົນທີ່ສ້າງເງິນໃຫ້ກັບໂຕເຮົາເນາະ. ອັນນີ້ຕ້ອງເຂົ້າໃຈກ່ອນ ເພາະວ່າໂຕນີ້ຈະເປັນທຸລະກິດທີ່ໂຕຄັ້ງດຽວ. ນີ້ແຫຼະ ເວລາທີ່ເຮັດທຸລະກິດເຄືອຂ່າຍເນາະ ຖ້າເຂົ້າມາແລ້ວ ພະຍາຍາມສ້າງເນາະ ໃຫ້ໄດ້ຈັກຄົນໜຶ່ງ ຫຼືວ່າສອງຄົນ. ຖ້າຄົນໜຶ່ງສອງຄົນເຈົ້າ ຫາກເຂົາເຈົ້າເກີດລາຍໄດ້ ເກີດຜົນລັບເນາະ ແນ່ນອນບໍ່ດົນກະໄວເນາະ ເຈົ້າອາດຈະໄດ້ເງິນຈາກເຂົາເຈົ້າ. ເພາະວ່າຖ້າເຈນໜຶ່ງລາວເຂົ້າມາແລ້ວ ລາວຢາກໄດ້ເງິນ ລາວເຮັດວຽກ ຖ້າລາວເຮັດວຽກ ລາວໄດ້ເດືອນລະ 100,000 ບາດ ເຮົາກໍໄດ້ຈາກລາວ 10,000. ຖ້າເຈນສອງເຂົາໄດ້ເດືອນລະ 50,000 ເຮົາກໍຈະໄດ້ຈາກເຂົາລະ 2,500. ມັນລວມໆກັນແລ້ວກໍ ຖ້າລູກທີມເຮົາທັງໝົດເນີ້ຍ ເກີດຜົນລັບເບື້ອງດຽວ ເຮົາກໍອາດຈະແຕະລາຍໄດ້ເດືອນລະປະມານ 50,000 ເຖິງ 100,000 ບາດໄດ້. ອັນນີ້ຄືກົດຂອງທຸລະກິດ binary ຫຼືວ່າສອງຂານັ້ນເອງເນາະ. ຫຼືວ່າບາງຄົນທີ່ເຮັດແລ້ວເກັ່ງ ແບບຢາກສ້າງອີກ ສ້າງອີກ ຖ້າສ້າງເປັນສອງຂາມັນກໍໄດ້ຢູ່ແລ້ວ ເພາະວ່າມັນກໍເປັນຂາບາລານ ຫຼືວ່າຂາຈັບຄູ່ໜຶ່ງ. ຖ້າຄັ້ງນີ້ເຮົາໂຕຢູ່ແລ້ວ ເຮົາມາອີກຄັ້ງນີ້ ສ້າງຄັ້ງນີ້ອີກ ມັນກໍໄດ້ແມັດຊິງຈາກເຈນໜຶ່ງຫາເຈນສີ່ຄືກັນ. ແລະທີ່ສຳຄັນກໍຄືມັນຈະໄດ້ຂາບາລານ ຂາຈັບຄູ່ເນາະ. ຂາຈັບຄູ່ກໍຄືທຸລະກິດຂອງ PP Global Hub ເນາະ ຫຼືວ່າທຸລະກິດ Happy One ມັນຈະເອົາຂ້າງຄະແນນຂ້າງອ່ອນເນາະ ມາຄຳນວນກັບຄະແນນຂ້າງແຂງ ກໍຕັດເປັນເງິນໃຫ້ເຮົາເນາະ. ອັນນີ້ຄືທຸລະກິດຂອງເຄືອຂ່າຍຂອງ Happy ເນາະ. ດຽວເຮົາຈະໄປອະທິບາຍວ່າ ຖ້າຈະເລີ່ມທຸລະກິດ ຫຼືວ່າເລີ່ມຂາຍ Happy One ເນີ້ຍ ມັນຈະມີຂັ້ນຕອນແນວໃດ ເລີ່ມຕົ້ນໄດ້ແນວໃດເນາະ. ອັນດັບແລກເນາະ ກໍຄືກ່ອນທີ່ເຮົາຈະເລີ່ມທຸລະກິດ Happy ເນາະ ກໍຄືຕ້ອງມີລະຫັດສະມາຊິກ ລະຫັດສະມາຊິກເນາະ. ລະຫັດສະມາຊິກນີ້ ຄືທຸລະກິດ Happy ເນາະ ຈະບໍ່ມີຄ່າສະໝັກ ເຂົ້າໃຈເນາະ ຈະບໍ່ໄດ້ມີຄ່າສະໝັກ ຄືຟຣີຄ່າສະໝັກ ຟຣີຄ່າສະໝັກເລີຍເນາະ ຟຣີຄ່າສະໝັກ. ກໍຖ້າວ່າເຮົາສະໝັກປຶບ ບາງບໍລິສັດເນາະ ເຮົາອາດຈະເຄີຍຍິນຟຣີ ຫຼືວ່າບໍ່ຟຣີຈັ່ງໃດ. ບາງບໍລິສັດນີ້ຄ່າສະໝັກເທົ່າໃດ 300 500 ຕໍ່ລະຫັດ ແມ່ນບໍ່? ຖ້າວ່າເຈົ້າໃຫ້ຄ່າສະໝັກ 500 ບາດ ສົມມຸດວ່າ 1 ປີຜ່ານໄປ ມີຄົນມາສະໝັກນຳເປັນລ້ານຄົນ ສົມມຸດນະ ເຈົ້າລອງຄູນ ລ້ານຄົນຄູນໃຫ້ 500 ຕົກຢູ່ປະມານ 500 ລ້ານ ໝາຍຄວາມວ່າບໍລິສັດມັນລວຍແລ້ວ. ອັນນີ້ຄືກິນແຄ່ຄ່າສະໝັກ ບໍລິສັດກໍລວຍແລ້ວ ບໍລິສັດສາມາດປິດຕົວໜີ້ໄດ້ແລ້ວເນາະ. ແຕ່ວ່າບໍລິສັດເຮົາເດ້ ບໍລິສັດເຮົາຈະບໍ່ມີຄ່າສະໝັກ ບໍ່ມີຄ່າສະໝັກ ແຕ່ບໍລິສັດເຮົາຈະມີແຄ່ສິນຄ້າ Happy One ກັບກາເຟ Happy One ເພື່ອຈະໃຫ້ເຈົ້າສະຕັອກເນາະ ເປັນເຄື່ອງໃນສະຕັອກ. ກໍຄືສົມມຸດວ່າ ຕອນນີ້ເຮົາສະໝັກແລ້ວ ເຮົາມີລະຫັດສະມາຊິກປຶບ ແລ້ວເຮົາຢາກໄດ້ເຄື່ອງມາຂາຍ ແນ່ນອນທຸກຄົນຢາກໄດ້ເຄື່ອງມາຂາຍ ກໍຕ້ອງໄດ້ສະຕັອກເຄື່ອງ ແມ່ນບໍ່? ຖ້າເຈົ້າສະຕັອກເຄື່ອງມາຂາຍ ເຈົ້າກໍສາມາດໄດ້ໂບນັສ ຫຼືວ່າເຈົ້າສາມາດໄປບອກຕໍ່ຄົນອື່ນ ບອກຕໍ່ຄົນຮູ້ຈັກ ເພື່ອໃຫ້ເຂົາເຈົ້າມາຊື້ສິນຄ້ານຳເຮົາ ເຮົາກໍສາມາດໄດ້ຄ່າໂບນັສ ຄ່າແນະນຳເນາະ. ກໍຄືສະຕັອກເຄື່ອງເລີ່ມຕົ້ນເທົ່າໃດ? ເລີ່ມຕົ້ນຢູ່ທີ່ 9,500 ບາດ ຈະໄດ້ເຄື່ອງຢູ່ທີ່ ດຽວ ໂອເຄ ຈະບອກເທື່ອລະຕຳແໜ່ງເນາະ. ຕຳແໜ່ງທຳອິດຄືຕຳແໜ່ງບຣອນ ບຣອນ ບຣອນນີ້ເປັນໄດ້ແນວໃດ? ຖ້າເປັນບຣອນຕ້ອງສະຕັອກເຄື່ອງຢູ່ທີ່ 11 ກ່ອງ 11 ກ່ອງເນາະ. ຖ້າເປັນຊິວເວີ ຕ້ອງສະຕັອກເຄື່ອງຢູ່ທີ່ 22 ກ່ອງ. ໂກ ຕ້ອງສະຕັອກເຄື່ອງຢູ່ທີ່ 66. Diamond ເນາະ ຕ້ອງສະເພາະເຄື່ອງຢູ່ທີ່ 132 ແລ້ວກໍຕຳແໜ່ງສຸດທ້າຍຄື Super Diamond SD ເນາະ ຈະຕ້ອງສະຕັອກເຄື່ອງຢູ່ທີ່ 220 ກ່ອງເນາະ. ຄືແນ່ນອນຢູ່ແລ້ວ Happy One ເຮົາເນາະ ລາຄາຕົ້ນທຶນຢູ່ທີ່ກ່ອງລະ 1000 ບາດ ແລ້ວເວລາເຮົາໄປຂາຍ ເຮົາຈະຂາຍຢູ່ທີ່ກ່ອງລະ 1800 ຫາ 2000 ບາດ ຊຶ່ງກຳໄລເທົ່າຕົວເລີຍ ກຳໄລ 80% ຫາ 100% ເນາະ. ຖ້າເຮົາເປັນບອນ ຕ້ອງສະຕັອກເຄື່ອງ 11 ກ່ອງ ຄືຊ່ວງນີ້ຄື ອັນນີ້ຈະເປັນຊ່ວງໂປຣໂມຊັນເລີຍ. ຖ້າເຈົ້າສະຕັອກເຄື່ອງ 11 ກ່ອງນີ້ ຈະໃຊ້ເງິນແຄ່ 9500 ໝາຍຄວາມວ່າສິນຄ້າຂອງ Happy One ຈະຕົກຢູ່ກັບລະປະມານ 800 ກວ່າບາດ ຈະບໍ່ເຖິງ 1000 ລະ. ອັນນີ້ຈະເປັນໂປຣໂມຊັນເນາະ. ຄືຖ້າເຈົ້າຊື້ເທື່ອລະກ່ອງກໍໄດ້ ເທື່ອລະກ່ອງເຈົ້າສາມາດສະຕັອກໃຫ້ ID ເຈົ້າເປັນບອນໄດ້ ເພາະວ່າ ID ຂອງ Happy One ສາມາດ top up ຂຶ້ນເທື່ອລະສອງກ່ອງເນາະ ຄືຂຶ້ນເທື່ອລະສອງກ່ອງໄດ້ ສອງກ່ອງເທົ່າກັບ 200 ແຕ້ມເນາະ ສອງກ່ອງເທົ່າກັບ 200 ແຕ້ມ ສາມາດ top up ຈົນເປັນຕຳແໜ່ງສູງສຸດເລີຍກໍໄດ້ເນາະ. ຊຶ່ງຖ້າວ່າບາງຄົນບໍ່ຢາກ top up ເລີຍ ຢາກລົງບາດດຽວເລີຍ ລົງເລີຍ 9500 ບາດ ຈະໄດ້ເຄື່ອງຢູ່ 11 ກັບ ແລ້ວກໍຕຳແໜ່ງ Silver ຈະລົງຢູ່ທີ່ 19000 ບາດເນາະ ຈະໄດ້ເຄື່ອງຢູ່ທີ່ 22 ແລ້ວຖ້າເປັນ Platinum ລົງ ເປັນ Gold ເນາະ ຢູ່ທີ່ 57000 ບາດ. ຖ້າເປັນ Diamond ກໍຄືຢູ່ທີ່ Diamond ເນາະ ຢູ່ທີ່ປະມານ 120,000 ບາດເນາະ. ບໍ່ແມ່ນ 114,000 ບາດ. ໂອເຄເນາະ 114,000 ບາດ ຈະໄດ້ເຄື່ອງຢູ່ 132 ກ່ອງ. ຖ້າເປັນ Super Diamond ຈະສາມາດສະຕັອກເຄື່ອງຢູ່ທີ່ 190,000 ບາດ. ໂອເຄ ຖ້າເປັນ Super Diamond ດຽວເຮົາລອງມາສົມທຽບເບິ່ງເນາະ. ຖ້າເຮົາເປັນບອນບາດດຽວເລີຍ ໝາຍຄວາມວ່າສິນຄ້າ Happy One ເຮົາຂາຍຢູ່ກັບລະ 1000 ບາດຢູ່ແລ້ວ ໃນລາຄາຕົ້ນທຶນເນາະ ເຮົາຈະໄດ້ເຄື່ອງກັບໄປກໍຄືກັບໜຶ່ງເນາະ ກັບໜຶ່ງ. ໝາຍຄວາມວ່າຖ້າເຈົ້າຂາຍເບິດ 11 ກັບ ເຈົ້າຈະໄດ້ເງິນກັບຄືນມາຢູ່ທີ່ 11,000 ບາດ ກຳໄລແລ້ວ 1500 ບາດ. ຖ້າເປັນຕຳແໜ່ງທີສອງເດ້ 19,000 ເນາະ ໄດ້ເຄື່ອງຢູ່ 22 ກ່ອງ. ຖ້າເຈົ້າຂາຍເບິດ 22 ກ່ອງ ກໍໄດ້ກຳໄລເທົ່າໃດ? ກຳໄລຢູ່ 3000 ເນາະ. ຖ້າລົງ 57,000 ໄດ້ 66 ກ່ອງ ກໍຈະໄດ້ຢູ່ 9000. ຖ້າເຈົ້າລົງ 132 ເນາະ ລົງຢູ່ 114,000 ບາດ ເຈົ້າຈະໄດ້ກຳໄລຢູ່ປະມານໝື່ນກວ່າບາດເນາະ. ຖ້າຈະເປັນ Super Diamond ເລີຍ ຫຼືວ່າເປັນ SD ເລີຍເນາະ ກໍຄືລົງຢູ່ທີ່ 190,000 ບາດ ຈະໄດ້ເຄື່ອງຢູ່ທີ່ 200 ກວ່າກ່ອງເນາະ ກໍເທົ່າກັບກຳໄລຢູ່ທີ່ 30,000 ບາດ. ອັນນີ້ຈະເປັນຕຳແໜ່ງເນາະທີ່ໃຫ້ສະໝັກ ແລ້ວກໍຕຳແໜ່ງທີ່ສະຕັອກເຄື່ອງເນາະ ຕຳແໜ່ງທີ່ສະຕັອກເຄື່ອງ ແລ້ວກໍໄດ້ທັງກຳໄລຂາຍຂອງພ້ອມ ແລ້ວກໍຈະໄດ້ທັງໂບນັດພ້ອມເນາະ ຖ້າວ່າເຮົາມີຄົນທີ່ເຮົາແນະນຳມາສະໝັກ ຫຼືວ່າມາຊື້ເຄື່ອງນຳເຮົາເນາະ. ຄືຕົວນີ້ຈະເປັນຕຳແໜ່ງ ຫ້າຕຳແໜ່ງເນາະ Happy ຈະມີຢູ່ຫ້າຕຳແໜ່ງ ແຕ່ລະຕຳແໜ່ງສາມາດ top up ກັນໄດ້ເນາະ. ສົມມຸດວ່າເຈົ້າມີ ID ປຶບ ເຈົ້າສາມາດ top up ເລີຍ top up ໄດ້ top up ໄດ້ເນາະ. ເຈົ້າສາມາດ top up ໄດ້ເທື່ອລະສອງກ່ອງ ຈົນກວ່າມັນຈະເຖິງບອນ ສອງກ່ອງອີກ ຈົນກວ່າມັນເຖິງ Silver top up ອີກເທື່ອລະສອງກ່ອງ ຈົນກວ່າມັນເຖິງ Gold ໄດ້. ສາມາດ top up ໄດ້ເທື່ອລະຕຳແໜ່ງເນາະ. ອັນນີ້ສຳລັບຕຳແໜ່ງຂອງ Happy ເນາະ ອັນນີ້ເປັນຕຳແໜ່ງສະຕັອກເຄື່ອງ ຫຼືວ່າຕຳແໜ່ງສະໝັກນັ້ນເອງ. ແລ້ວບັດນີ້ເຮົາມາເບິ່ງການຈ່າຍລາຍໄດ້ ຄືເວົ້າເມື່ອກີ້ເນາະ ຖ້າ Happy One ຖ້າເຈົ້າເຮັດຂ້າງດຽວ ເຈົ້າກໍຈະເກີດລາຍໄດ້ເນາະ. ສົມມຸດວ່າລູກທີມເຈົ້າຂ້າງໜຶ່ງເກີດຜົນລັບແລ້ວ ເຈົ້າກໍຈະເກີດລາຍໄດ້ຄືກັນ. ໂອເຄ ເຮົາມາເບິ່ງຕຳແໜ່ງເນາະ ບັດນີ້ລາຍໄດ້ ຖ້າເປັນບອນ ຕຳແໜ່ງບອນເນາະ ຕຳແໜ່ງບອນນີ້ຈະໄດ້ ຖ້າເຈົ້າເປັນບອນ ເຈົ້າແນະນຳບອນ ຫຼືວ່າເຈົ້າມີລະຫັດສະມາຊິກແລ້ວ ເຈົ້າແນະນຳບອນໄດ້ເລີຍ. ເຈົ້າຈະໄດ້ຄ່າແນະນຳບອນ ຄ່າແນະນຳ ຫຼືວ່າ Single ເນາະ ຈະໄດ້ຢູ່ 1000 ບາດ. ເປີດຊິງເນາະ ເອີ້ນຄ່າເປີດຊິງ ຈະໄດ້ຢູ່ 1000 ບາດ ເຫັນບໍ່? ຖ້າຕຳແໜ່ງທີສອງ Silver ກໍຄື ຖ້າເຈົ້າມີ ID ຢູ່ແລ້ວເນາະ ເຈົ້າມີລະຫັດສະມາຊິກຢູ່ແລ້ວ ເຈົ້າແນະນຳ Bronze ກໍຄືເຈົ້າໄດ້ຢູ່ 1000 ບາດ. ຖ້າແນະນຳ Silver ເຈົ້າຈະໄດ້ຢູ່ 2000 ບາດເນາະ. ແຕ່ຖ້າແນະນຳ Gold Diamond ອັນໜຶ່ງເດີ ແລ້ວກະ SD ເນາະ. ໂອເຄ ຖ້າຈະແນະນຳຕຳແໜ່ງ Silver ເນາະ ຈະໄດ້ຢູ່ທີ່ 2000 ບາດເນາະ. ໂອເຄເນາະ ຖ້າແນະນຳ Gold ຈະໄດ້ໂບນັດຢູ່ທີ່ 6000 ບາດ. ຖ້າແນະນຳ Gold ເນາະ ຖ້າເຈົ້າມີລະຫັດສະມາຊິກແລ້ວ ເຈົ້າແນະນຳ Gold ເຈົ້າຈະໄດ້ຢູ່ 6000 ບາດ. ແນະນຳ Diamond ຈະໄດ້ຢູ່ 12000 ບາດ. ຖ້າແນະນຳ Super Diamond ຫຼືວ່າ SD ເນາະ ຈະໄດ້ຢູ່ 20000 ບາດ. ອັນນີ້ຈະເປັນຄ່າແນະນຳ. ອັນນີ້ເປັນລາຍໄດ້ຊ່ອງທາງແລກ ຊ່ອງທາງທີໜຶ່ງເນາະ. ຊ່ອງທາງທີສອງ ບາດນີ້ ສອງກໍຄື Big Strong ເນາະ ຫຼືວ່າຄ່າຈັບຄູ່ ຄ່າຈັບຄູ່ຈ່າຍເນາະ. ຖ້າ Bronze ເນາະ Bronze ນີ້ຈະມີລາຍໄດ້ຢູ່ທີ່ ໂທດ 3000 ບາດຕໍ່ມື້ເນາະ ຫຼືວ່າມັນຈະໄດ້ຄ່າຈັບຄູ່ກໍຄືສູງສຸດກໍຄືສາມຄູ່ ເອີຍ ບໍ່ແມ່ນ ຫົກຄູ່ເນາະ ຫົກຄູ່ ບໍ່ແມ່ນສາມຄູ່ເນາະ ຫົກຄູ່ກໍຄື ຖ້າຂ້າງໜຶ່ງມີຫົກ ID ເນາະ ຂ້າງໜຶ່ງມີຫົກລະຫັດ ຂ້າງໜຶ່ງມີ Bronze ຫົກຄົນ ສຳລັບຊັ້ນຊະ. ຕົວຢ່າງເຊັ່ນ ຖ້າອັນນີ້ຈະເປັນໂຕເຮົາບໍ່ ສົມມຸດວ່າເຈົ້າແນະນຳຂ້າງນີ້ມາ ຈະໄດ້ຄູ່ລະ 500 ບາດ. ຖ້າເຈົ້າແນະນຳມາຫົກລະຫັດກໍເທົ່າກັບ 3000 ບາດ. ກໍໝາຍຄວາມວ່າຖ້າເປັນ Bronze ເຈົ້າຈະໄດ້ລາຍໄດ້ຢູ່ທີ່ ສູງສຸດຢູ່ທີ່ 3000 ບາດຕໍ່ມື້ເນາະ. ອັນນີ້ເປັນຄ່າຈັບຄູ່. ແຕ່ຄົນທີ່ຈະສາມາດໄດ້ຄ່າຈັບຄູ່ໄດ້ ມັນຈະຕ້ອງ ID ເຮົາຕ້ອງ active ຫຼືວ່າ ID ເຮົາຕ້ອງເປັນ Bronze ເນາະ ເຮົາຈຶ່ງສາມາດໄດ້ຄ່າຈັບຄູ່ໄດ້. ແລ້ວກໍຕຳແໜ່ງທີສອງ Silver ເດ້ Silver ຈະໄດ້ຢູ່ 5000 ບາດ ຫຼືວ່າໄດ້ຢູ່ 10 ຄູ່ຕໍ່ເດືອນ ຕໍ່ມື້ເນາະ 10 ຄູ່ຕໍ່ມື້ນັ້ນເອງ. ນີ້ຄືຫົກຄູ່ 10 ຄູ່ເນາະ ຈະໄດ້ຢູ່ 10 ຄູ່ຕໍ່ມື້. ຖ້າເປັນ Gold ເດ້ Gold ຈະໄດ້ຢູ່ສູງສຸດຢູ່ທີ່ 15000 ບາດເນາະ 15000 ບາດ ຈະເທົ່າກັບ 30 ຄູ່ 30 ຄູ່ຕໍ່ມື້ເນາະ. ຖ້າເປັນ Platinum ເດ້ ຈະໄດ້ຢູ່ 30000 ຕໍ່ມື້ ເທົ່າກັບ 60 ຄູ່ເນາະ ໂອ້ຍ 60 ຄູ່ຕໍ່ມື້. ແລ້ວກໍຖ້າເປັນ Super Diamond ຈະໄດ້ສູງສຸດຢູ່ທີ່ 50000 ບາດຕໍ່ມື້ເນາະ ເທົ່າກັບ 100 ຄູ່ນັ້ນເອງ. ສົມມຸດວ່າມື້ໜຶ່ງນີ້ເຈົ້າແນະນຳຄົນມາຊື້ເຄື່ອງນຳເຈົ້າໃຫ້ໄດ້ຮອດ 100 ລະຫັດເນາະ ຄືເລີ່ມຕົ້ນຢູ່ທີ່ລະຫັດລະ 9500 ບາດ. ຖ້າແນະນຳໄດ້ 100 ຄູ່ ຄື 100 Bronze ນັ້ນເອງ. ຖ້າເຈົ້າໄດ້ 100 Bronze ຂ້າງໜຶ່ງ ຂ້າງຊ້າຍ ຫຼື ຂ້າງຂວາເນາະ ມັນຈະສູງສຸດຢູ່ທີ່ 50000 ບາດຕໍ່ມື້ ຫຼືວ່າ 100 ຄູ່ຕໍ່ມື້ເນາະ. ແລ້ວບາດນີ້ ລາຍໄດ້ອີກຊ່ອງທາງໜຶ່ງກໍຄື Matching ເນາະ ຍັງມີ Matching ກັບ Happy Full. Matching ຖ້າເປັນ Bronze ເນາະ ຖ້າເປັນ Bronze ເຮົາຈະໄດ້ Matching ຢູ່ທີ່ ຈະໄດ້ Matching ຢູ່ທີ່ 10 ເປີເຊັນຂອງເຈນໜຶ່ງເນາະ. ຖ້າເປັນ Bronze ຈະໄດ້ຢູ່ເຈນໜຶ່ງຄື 10 ເປີເຊັນ. ຖ້າເປັນ Silver ກໍຈະໄດ້ຈາກເຈນໜຶ່ງກໍຄື 10 ເປີເຊັນ. ຖ້າເປັນ Gold ຈະໄດ້ຈາກເຈນໜຶ່ງ 10 ເປີເຊັນ. ເຈນ 2 10% ເຈນ 3 ໄດ້ຮອດເຈນ 2. ຖ້າເປັນແພລທິນຳເນາະ ຫຼືວ່າໄດມອນເນາະ ຈະໄດ້ຢູ່ທີ່ເຈນ 1 10 ເຈນ 2 5 ຂໍ້ນີ້ 5 ເດີ ເປັນໂກ ເຈນ 2 ໄດ້ 5 ເດີ ແລ້ວກໍເຈນ 3 ອີກ ເຈນ 3 ອີກ 5. ຖ້າເປັນແພລທິນຳກໍຄືຈະໄດ້ຢູ່ເຈນ 1 10 ເຈນ 2 5 ເຈນ 3 5 ແລ້ວກໍເຈນ 4 ອີກ 5%. ອັນນີ້ຈະເປັນລາຍໄດ້ແມັດຊິງເນາະ ຈະໄດ້ຢູ່ສີ່ຊັ້ນເລີຍ. ອັນນີ້ຄືເວົ້າໄປເມື່ອກີ້ເລີຍເນາະ ຖ້າເຮົາເຮັດໃຫ້ມັນຕົງຂ້າງດຽວ ຫຼືວ່າໄປແຕ່ຂ້າງດຽວ ຂ້າງໜຶ່ງບໍ່ໄປເນາະ ເຮົາຈະສາມາດໄດ້ເຈນ 1 ເຮົາຈະສາມາດໄດ້ຂາສອງງານ ຫຼືວ່າແມັດຊິງນັ້ນເອງເນາະ. ແມັດຊິງ ແມັດຊິງເນາະ ອັນນີ້ຈະເປັນຂາແມັດຊິງ ຈະສາມາດໄດ້ຮອດສີ່ຊັ້ນເລິກເນາະ ແລ້ວກໍໄດ້ສູງສຸດເຖິງ 10% ເຈນ 1 5% ເຈນ 2 5% ເຈນ 3 ແລ້ວກໍ 5% ເຈນ 4 ເນາະ. ແລ້ວບັດນີ້ລາຍໄດ້ທາງທີສີ່ເນາະ ກໍຄືແຮັບປີ້ຟູ ແຮັບປີ້ຟູເນາະ ແຮັບປີ້ຟູຈະໄດ້ຈາກການຮັກສາຍອດເນາະ. ເມື່ອກີ້ລືມບອກ ຄືໂຕນີ້ ສອງໂຕນີ້ເນາະ ຈະແຮັບປີ້ວັນຈະບໍ່ໄດ້ບັງຄັບໃຫ້ຮັກສາຍອດ ບໍ່ຕ້ອງຮັກສາຍອດ ກໍສາມາດໄດ້ເງິນພວກນີ້ໄດ້ ເພາະວ່າແຕ້ມເຮົາຈະບໍ່ຕັດເນາະ ແຕ້ມເຮົາຈະບໍ່ໄດ້ຕັດ ຈະບໍ່ໄດ້ລ້າງລອບ ຈະບໍ່ໄດ້ລ້າງລອບເດືອນລອບປີ ບໍ່ໄດ້ລ້າງ ບໍ່ໄດ້ຮັກສາຍອດ ກໍສາມາດໄດ້ແມັດຊິງໂຕນີ້ໄດ້ເນາະ. ແຕ່ວ່າໂຕນີ້ ເຮົາຕ້ອງຮັກສາຍອດ ຮັກສາຍອດຄືຕ້ອງຮັກສາເດືອນລະໜຶ່ງກ່ອງ ເດືອນລະໜຶ່ງກ່ອງຈະສາມາດໄດ້ແມັດຊິງຈາກແຮັບປີ້ວັນ. ແລ້ວກໍທີ່ສຳຄັນຄືເວລາເຈົ້າຮັກສາຍອດ ຫຼືລູກທີມເຈົ້າຮັກສາຍອດ ເຈົ້າຈະເກີດລາຍໄດ້ຈາກລູກທີມເຈົ້າ ກໍຄືລາຍໄດ້ທາງສຸດທ້າຍເນາະ. ດຽວທາງສຸດທ້າຍຈະຂຽນເບື້ອງນີ້ເດີ ຈະໄດ້ລາຍໄດ້ທາງສຸດທ້າຍກໍຄືແຮັບປີ້ຟູເນາະ ແຮັບປີ້ຟູ ແຮັບປີ້ຟູເນາະ ແຮັບປີ້ຟູນີ້ຈະໄດ້ທີ່ຈາກຄ່າຮັກສາຍອດຂອງລູກທີມໃກ້ຕົວໂຕເອງ ກໍຄືຈະໄດ້ຢູ່ທີ່ໄອດີລະ ຫຼືວ່າກ່ອງລະເນາະ ກ່ອງລະ 25 ບາດ ກ່ອງລະ 25 ບາດ ສາມາດໄດ້ເຖິງ 10 ຊັ້ນເລິກເນາະ ດຽວ ສາມາດໄດ້ເຖິງ 20 ຊັ້ນເລິກ ແຕ່ວ່າຈະໄດ້ຈາກໄອດີລະ 25 ບາດ. ສົມມຸດວ່າເຮົາມີລູກທີມເນາະ ໂຕນີ້ແມ່ນໂຕເຮົາ ແລ້ວເຮົາມີລູກທີມ ຖ້າສົມມຸດລູກທີມເຮົາມີຢູ່ນີ້ສາມຄົນເນາະ ຖ້າລູກທີມເຮົາຊື້ເຄື່ອງຢູ່ໃນນີ້ ເດືອນລະໜຶ່ງກ່ອງຕໍ່ຄົນ ອັນນີ້ຊື້ໜຶ່ງກ່ອງ ນີ້ຊື້ໜຶ່ງກ່ອງ ນີ້ຊື້ໜຶ່ງກ່ອງ ເຮົາຈະໄດ້ຈາກພວກນີ້ກໍຄື ກ່ອງລະ 25 ບາດ ກໍເທົ່າກັບເທົ່າໃດ? 75 ບາດ. ແລ້ວກໍຂ້າງນີ້ຄືກັນ ຖ້າຂ້າງນີ້ຊື້ຄົນລະໜຶ່ງກ່ອງ ໜຶ່ງກ່ອງ ໜຶ່ງກ່ອງຕໍ່ເດືອນ ເຮົາກໍຈະສາມາດໄດ້ເງິນຈາກເຂົາຄືກ່ອງລະ 25 ບາດຄືກັນເນາະ. ອັນນີ້ເບິ່ງອາດຈະໜ້ອຍ ແຕ່ວ່າໂຕນີ້ບໍລິສັດຈະຈ່າຍສູງສຸດເຖິງ 20 ຊັ້ນເນາະ 20 ຊັ້ນເລິກເລີຍ. ຖ້າຈ່າຍເຖິງ 20 ຊັ້ນເລິກ ມັນຈະ ຄືເຮົາລອງມານັ່ງຄູນເບິ່ງເນາະ ຖ້າຊັ້ນທຳອິດ ຊັ້ນທຳອິດເນາະ ກໍຄືມີຢູ່ສອງຄົນ ຖ້າຊັ້ນທີສອງມັນກໍຈະເປັນສີ່ ຈາກສີ່ເປັນເທົ່າໃດ? ເປັນແປດ ເປັນ 16 ຈະເພີ່ມຂຶ້ນເລື້ອຍໆເນາະ ກໍຄືມັນລາຍໄດ້ຊ່ອງທາງນີ້ສູງສຸດຄື 26 ລ້ານບາດຕໍ່ເດືອນເນາະ. ແຕ່ວ່າຕອນນີ້ຍັງບໍ່ມີຄົນເຮັດໄດ້ ດຽວຄົນທີ່ເບິ່ງຄລິບນີ້ຈົບແລ້ວ ອາດຈະເປັນຄົນແລກທີ່ເຮັດໄດ້ເດືອນລະ 26 ລ້ານບາດ ກໍເປັນໄປໄດ້ເນາະ. ເປັນບອນຈະຈ່າຍເຖິງ 10 ຊັ້ນເລິກເນາະ 10 ຊັ້ນເລິກ ກໍຄື ຖ້າເປັນບອນຈະຈ່າຍເຖິງ 10 ຊັ້ນເລິກຂອງແຮັບປີ້ຟູ ກໍຄືຈະມີລາຍໄດ້ຢູ່ທີ່ 25,600 ບາດຕໍ່ເດືອນ. ແຮັບປີ້ຟູຈະຈ່າຍທຸກໆວັນທີ 10 ຂອງເດືອນເນາະ. ຖ້າເປັນຊິລເວີເດ້ ຊິລເວີ ຊິລເວີກໍຈະໄດ້ຢູ່ 10 ຊັ້ນ ກໍຈະໄດ້ຢູ່ 25,600 ບາດຕໍ່ເດືອນເນາະ. ຖ້າເປັນໂກ ໂກຈະໄດ້ຢູ່ 15 ຊັ້ນ 15 ຊັ້ນຈະເທົ່າກັບ 819,200 ບາດຕໍ່ເດືອນ. ເຫັນບໍ່? ຈາກ 10 ຊັ້ນ 10 ຊັ້ນກັບ 15 ຊັ້ນມັນຕ່າງກັນຫຼາຍ. ໂຕນີ້ 20,000 ໂຕນີ້ 800,000. ແລ້ວບັດນີ້ຖ້າເປັນໄດມອນ ໄດມອນຈະໄດ້ຢູ່ທີ່ 20 ຊັ້ນເນາະ 20 ຊັ້ນຈະໄດ້ເງິນປະມານຢູ່ທີ່ 26 ລ້ານ ປີ 26 ລ້ານເນາະ ກໍຄື ຖ້າເປັນຊຸບເປີໄດມອນກໍເປັນ SD ກໍຄືກັນເນາະ SD ກໍຈະໄດ້ຢູ່ 20 ຊັ້ນ 20 ຊັ້ນຄືກັນ ກໍຈະໄດ້ເງິນຢູ່ປະມານ 26 ລ້ານບາດຕໍ່ເດືອນ. ອັນນີ້ຈະເປັນແຮັບປີ້ຟູນ ແຮັບປີ້ຟູນນີ້ມັກຢ່າງໜຶ່ງກໍຄື ຖ້າເຈົ້າໄປສ້າງເຄືອຂ່າຍ ເຈົ້າສ້າງຖານລູກຄ້າໃຫ້ໄດ້ຫຼາຍໆເນາະ ເຈົ້າເວລາຂາຍເຄື່ອງບໍ່ຕ້ອງຫວັງຜົນກຳໄລ ກໍຄືເຮົາຕ້ອງສ້າງເຄືອຂ່າຍໃຫ້ມີຜູ້ບໍລິໂພກ ໃຫ້ມີຜູ້ຊື້ກິນຊື້ຢູ່ເນາະ ໃຫ້ມັນຫຼາຍທີ່ສຸດ. ສົມມຸດວ່າເຈົ້າສາມາດມີຄົນໄດ້ປະມານສັກ 7-8 ແສນຄົນທີ່ມາກິນນຳເຈົ້າ ຫຼືວ່າເອົາງ່າຍໆຄືປະມານໝື່ນຄົນເນາະ 7-8 ພັນຄົນ ມັນເຮັດໄດ້ແລ້ວ. ຖ້າ 7-8 ພັນຄົນ ເວລາເຂົາເຈົ້າມາຊື້ຊ້ຳເນາະ ຄົນລະໜຶ່ງກ່ອງຕໍ່ເດືອນ ຄົນລະໜຶ່ງກ່ອງຕໍ່ເດືອນ ເຈົ້າກໍສາມາດໄດ້ເດືອນລະເປັນ 4-5 ແສນແລ້ວ ແບບທີ່ບໍ່ຕ້ອງເຮັດຫຍັງເລີຍ. ບາງທີເຈົ້າອາດຈະມາສອນງານ ມັນອາດຈະເມື່ອຍບໍ ບາງທີກິນຄ່າຈັບຄູ່ມັນກໍອາດຈະເມື່ອຍ ແຕ່ວ່າຊ່ອງທາງນີ້ຄືຊ່ອງທາງທີ່ໄດ້ເງິນແບບຟຣີໆເລີຍເນາະ ຊ່ອງທາງນີ້ໄດ້ເງິນແບບຟຣີໆເລີຍ ໂດຍທີ່ບໍ່ຕ້ອງເຮັດວຽກໜັກ ເພາະວ່າຖ້າເຮົາມາເຖິງຂະໜາດນີ້ແລ້ວ ມັນມີລູກທີມເຮົາເຮັດວຽກໃຫ້ເຮົາແລ້ວ. ອັນນີ້ເປັນທຸລະກິດເຄືອຂ່າຍ ເປັນທຸລະກິດຂອງແຮັບປີ້ເນາະ ຊຶ່ງວ່າຫຼາຍຄົນຍັງບໍ່ເຂົ້າໃຈວ່າ ເຮັດແຮັບປີ້ແລ້ວມັນໄດ້ເງິນແນວໃດ ມັນເລີ່ມຕົ້ນແນວໃດ. ອັນນີ້ແຫຼະຈະເປັນເລື່ອງແຜນການຕະຫຼາດຫຍໍ້ໆຂອງແຮັບປີ້ເນາະ ແລະ ຕໍ່ໄປ ຄລິບຕໍ່ໄປ ດຽວເຮົາຈະມາສອນວິທີການເຮັດວຽກ ວິທີການຂະຫຍາຍສາຂາເນາະ ວິທີການຂະຫຍາຍເຄືອລູກຄ້າ ຖານລູກຄ້າໃຫ້ມັນເກີດຜົນລັບ ໂດຍທີ່ເຮົາບໍ່ຈຳເປັນຕ້ອງໄປຫາລູກຄ້າໃໝ່ຕະຫຼອດເນາະ. ເຮົາຈະສ້າງລູກຄ້າກຸ່ມນີ້ໃຫ້ມັນເກີດຜົນລັບ ໃຫ້ທຸກຄົນເກີດລາຍໄດ້ ຢ່າງໜ້ອຍຄື 1 ປີຜ່ານໄປ ໃຫ້ມັນມີຖານລູກຄ້າຢູ່ໃຕ້ຕົວ ໃຕ້ອົງກອນຂອງຕົວເອງໃຫ້ໄດ້ສັກ 7-8 ພັນຄົນ ເຮົາກໍສາມາດໄດ້ລາຍໄດ້ເດືອນລະ 3-4 ແສນບາດແບບສະເຕເບິ້ນແລ້ວເນາະ. ອັນນີ້ຈະເປັນແຜນການຕະຫຼາດຂອງແຮັບປີ້ເນາະ ສິນຄ້າແຮັບປີ້ວັນ ແລ້ວກໍ PP Global Hub 99 ເນາະ ທີ່ຢູ່ບ້ານດົງນ້ຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ. ຄືເຮົາຈະເປັນບໍລິສັດທີ່ນຳແຮັບປີ້ວັນເຂົ້າມາຂາຍເນາະ ນຳມາຈາກບໍລິສັດແຮັບປີ້ 99 ເປັນສິນຄ້າຂອງບໍລິສັດແຮັບປີ້ 99 ເນາະ. ຊຶ່ງເຮົາຈະມີ ບໍ່ແມ່ນແຄ່ແຜນການຕະຫຼາດ ຖ້າແຜນການຕະຫຼາດດີຢູ່ແລ້ວ ຖ້າມັນໃຊ້ສິນຄ້າແລ້ວບໍ່ເກີດຜົນລັບ ກິນແລ້ວມັນບໍ່ດີ ມັນກໍອາດຈະສົ່ງຜົນເຮັດໃຫ້ບໍ່ມີຄົນຢາກມາເຮັດທຸລະກິດນຳເຮົາເນາະ. ເຊິ່ງວ່າແຮັບປີ້ວັນເຮົາເປັນສິນຄ້າຕົວໜຶ່ງທີ່ສາມາດຕອບໂຈດ ແລ້ວກໍເຮັດໃຫ້ມັນເຫັນຜົນ ທຸກຄົນກິນແລ້ວຢືນຢັນເລີຍວ່າເຫັນຜົນ ເຫັນຜົນຊັດເຈນເນາະ ເລີຍເຮັດໃຫ້ທຸລະກິດແຮັບປີ້ວັນສາມາດດຳເນີນຕໍ່ໄປໄດ້. ສິນຄ້າດີ ແຜນຈ່າຍຫຼາຍເນາະ. ອັນນີ້ຈະເປັນແຜນຂອງແຮັບປີ້ວັນ. ດຽວຊິເອົາກະດາດອອກ ແລ້ວກໍໃຫ້ເບິ່ງຄ່າວໆວ່າ ອັນນີ້ຈະເປັນເລື່ອງຂອງຜົນລັບເນາະ. ອັນນີ້ຈະເປັນເລື່ອງຂອງຜົນລັບສະໝຸນໄພແຮັບປີ້ວັນ ຊຶ່ງພວກນີ້ຈະເປັນພວກທີ່ກິນແຮັບປີ້ວັນແລ້ວເກີດຜົນລັບທັງນັ້ນເນາະ. ຈະມີຫຼາຍໆອັນ ເຮົາຈະມີພວກລູກຄ້າທີ່ກິນແລ້ວເກີດຜົນລັບ ທັງໄທແລ້ວກໍທັງລາວ ເພື່ອມາຊັບພອດ ເພື່ອມາໃຫ້ທຸກຄົນໝັ້ນໃຈວ່າສິນຄ້າເຮົາດີແທ້ ສິນຄ້າເຮົາກິນແລ້ວເກີດຜົນລັບແທ້ ສາມາດໄປຕໍ່ຍອດ ສາມາດໄປເປີດຕະຫຼາດໄດ້ເນາະ ສາມາດຂະຫຍາຍຕະຫຼາດໄດ້. ຖ້າສິນຄ້າດີຂະໜາດນີ້ ຂ້ອຍເຊື່ອວ່າໄປບອກຜູ້ໃດ ໄປໃຫ້ໃຜກິນ ເຂົາກໍຊິກິນເນາະ. ທຸກຄົນເຂົາຢາກກິນຂອງດີຢູ່ແລ້ວ ທຸກຄົນແພງປານໃດກໍຢ່າເນາະ ແມ່ນບໍ່? ຖ້າສິນຄ້າແພງແລ້ວກິນແລ້ວເກີດຜົນລັບ ທຸກຄົນກໍຢາກກິນ. ຖ້າສິນຄ້າມັນຖືກ ກິນແລ້ວບໍ່ເກີດຜົນລັບ ກໍບໍ່ມີຄົນຢາກກິນເນາະ. ສຳລັບມື້ນີ້ຝາກໄວ້ສ່ຳນີ້ເນາະ. ມີຫຍັງສອບຖາມໃຫ້ຄອມເມັນໄວ້ເນາະ. ມີຫຍັງສອບຖາມແມ່ນໃຫ້ຄອມເມັນໄວ້ໃຕ້ຄລິບເລີຍ ດຽວເຮົາຊິມາຕອບຄຳຖາມໃຫ້ເທື່ອລະຄົນເນາະ. ສຳລັບມື້ນີ້ຂໍຂອບໃຈ.